ບໍ່ນີ້? ເອົາລູກເອົາຫຼານ. ຫຼານ ບັດຜົວປະໄປເຮັດແນວໃດ? ຊອກເຖົ້າເຝົ້າເຮືອນ. ໄປ ນີ້ແຫຼະບັນຍາກາດໃນໝູ່ບ້ານຊົນນະບົດ. ໄກ່ຂັນ ພາສາວແພດມາທ່ຽວນຳມື້ນີ້ ບ້ານຕຸກວິຖີລາວພີ່ນ້ອງ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍກຳລັງເດີນທາງເຂົ້າສູ່ໝູ່ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ. ເປັນໝູ່ບ້ານທີ່ມີຫົນທາງດັ້ງເດີມທຳມະດາ. ຝົນກໍຕົກໜ້ອຍໜຶ່ງ ເຮັດໃຫ້ຝົນເອີດແລ້ວ ເຮົາກໍເດີນທາງໄປກໍເຮັດໃຫ້ຫຍຸ້ງຍາກນະ. ແລ້ວກໍພາສາວແພດໄປທ່ຽວໄປຊົມນຳທຸກຄົນ. ເປັນໝູ່ບ້ານລຶກລັບທີ່ຫ່າງໄກຈາກຜູ້ຄົນພາຍນອກ ບໍ່ຄ່ອຍໄດ້ເຂົ້າມານະ. ທາງກໍແບບລັກສະນະມີແຕ່ລົດຈັກ ຫຼືວ່າລົດຈັກ ມໍເຕີໄຊ ລົດໄຖນານີ້ນະ ທຸກຄົນໄປເນາະ. ຍາມຝົນນີ້ຍາກ ພາລາເຕີ ພາລາເຕີງທຸກຄົນ ໃຊ້ເກຍໜຶ່ງເກຍສອງນະ. ເຮົາເດີນທາງໄປກໍເຮັດໃຫ້ສະພາບຫົນທາງກໍຫຍຸ້ງຍາກຫຼາຍ. ເປັນໝູ່ບ້ານລຶກລັບທີ່ຕັດຂາດຈາກໂລກພາຍນອກ. ເວລາລົດເຮົາເຂົ້າໄປຈອດນີ້ ໂອ້ ເດັກນ້ອຍ ຫຼືວ່າຊາວບ້ານເຂົາເຈົ້າຈະແນມເບິ່ງນະ ເພາະວ່າເຂົາບໍ່ເຄີຍ ສູ່ເຄີຍເຫັນທຸກຄົນ. ເປັນໝູ່ບ້ານທີ່ຫ່າງໄກສອກຫຼີກ ຜູ້ຄົນພາຍນອກບໍ່ຄ່ອຍໄດ້ເຂົ້າມາ ໄດ້ເຮັດໃຫ້ການຜະຈົນໄພຄັ້ງນີ້ກໍຫຍຸ້ງຍາກ. ມານອນສີ່ຫ້າຄືນແລ້ວທຸກຄົນ ທີ່ບ້ານວັງຜາງ ເຮົາໄປໃສບໍ່ໄດ້ ຝົນຕົກ ເຮັດໃຫ້ຖະໜົນຫົນທາງກະເລີ່ມລຳບາກນະ ເລີ່ມຊິເຂົ້າສູ່ລະດູຝົນແລ້ວ. ໝູ່ບ້ານນີ້ກະເປັນໝູ່ບ້ານໜຶ່ງທີ່ເຮົາຍັງບໍ່ທັນເຄີຍໄປຈັກເທື່ອ. ນຳໜ້າພາທາງທີມງານເນາະ ບ່າວຕຸກວິຖີລາວ ທຸກຄົນພາໄປ ເຮັດໃຫ້ການສັນຈອນກໍຫຍຸ້ງຍາກ. ເຮົາໃຊ້ເວລາລະດັບສີ່ຫ້າມື້ແລ້ວ ເຮົາຊິເຂົ້າໄປນີ້ ມັນເຂົ້າບໍ່ໄດ້ທຸກຄົນ ເຮັດໃຫ້ລໍຖ້າຝົນຢ່າຕົກ ພໍໄປໄດ້ແລ້ວກໍໄປເນາະ. ເປັນໝູ່ບ້ານທີ່ຕັ້ງຢູ່ຫຸບເຂົາ ແລ້ວກະຊາວບ້ານເຂົາເຈົ້າກະສ່ວນຫຼາຍກະຈະເຮືອນຊານລານແປກະມຸງໂດຍໃບຕອງຂໍຫຼາຍທຸກຄົນ. ເປັນໝູ່ບ້ານທີ່ຄັ້ງທຳອິດທີ່ຂ້າພະເຈົ້າໄດ້ເດີນທາງເຂົ້າໄປເຫັນນະ. ຫົນທາງກໍຄືສະພາບດັ່ງພີ່ນ້ອງເຫັນນັ້ນແຫຼະ ເປັນປ່າດົງຕຶບໜາ. ເຂດນີ້ຖ້າຜູ້ດຽວນີ້ບໍ່ສາມາດມາໄດ້ນະທຸກຄົນ ບໍ່ກ້າໄປນະ ຕ້ອງໄປກັບທີມງານຈັ່ງມາໄດ້. ໄດ້ທຸກຄົນ ເພາະວ່າຫົນທາງມັນໄກຫຼາຍ ໃຊ້ເວລາຢູ່ສາມມື້ຈັ່ງຊິໄດ້ເດີນທາງໄປຮອດນະ. ໂອ້ ຫົນທາງກໍຍາກແດ່ ພະລາເຕີ ພະລາເຕີງ ລົ້ມຄວ່ຳກໍສະລະພິກແລ້ວທຸກຄົນ ແຕ່ວ່າເຮົາກໍບໍ່ໄດ້ຕັ້ງກ້ອງໄວ້ເນາະ ເນື່ອງຈາກຝົນຕົກຝົນພອຍແລ້ວຍາມນີ້ພີ່ນ້ອງເອີຍ ເຮັດໃຫ້ຫົນທາງກໍຫຍຸ້ງຍາກ. ແຕ່ກໍມາລຸ້ນກັນເນາະ ຊິຄຸ້ມຄ່າຫຼືບໍ່ທີ່ເຮົາເດີນທາງໄປໄກໆແບບນີ້ນະ. ເປັນໝູ່ບ້ານທີ່ຕັດຂາດຈາກໂລກພາຍນອກ ໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ. ແຕ່ເປັນຊົນເຜົ່າບູລູເນາະ ຊົນເຜົ່າຕຣີທຸກຄົນ. ໃກ້ຊາຍແດນລາວຫວຽດນາມໄດ໋ ໝູ່ບ້ານນີ້. ເດີນທາງແລ້ວເດີນທາງອີກນະ ໃຊ້ເວລາຢູ່ 2 ຊົ່ວໂມງພີ່ນ້ອງ ພຸ້ນແຫຼະ ເພື່ອຊິຮອດບ້ານຫ້ວຍແຮດເນາະ. ຕັ້ງແຕ່ຄ່ຳໆໄດ້ຈົນຄ່ຳນີ້ກະ ແລ້ວກໍເຮົາຊິໄດ້ກັບໄປນອນຢູ່ທີ່ບ້ານວັງຜາງນະທຸກຄົນນະ ເພາະມັນມີທີ່ນອນໃນຫັ້ນນະ. ເປັນໝູ່ບ້ານທີ່ບໍ່ມີຫ້ອງນ້ຳເດ້ ບ້ານຫ້ວຍແຮດນີ້ທຸກຄົນ ບໍ່ມີວັດວາອາຮາມນະ. ເດີນທາງໄປເລື້ອຍໆພີ່ນ້ອງ ຫົນທາງກໍ ສະພາບຫົນທາງກໍຫຍຸ້ງຍາກເດ້ບັດນີ້ ເຮັດໃຫ້ການສັນຈອນກໍລຳບາກ ເພື່ອຊິໄປຮອດໄປເຖິງນະ. ແຕ່ວ່າວິວທຳມະຊາດນີ້ຍອມຮັບ ໂອ້ຍ ສຸດຍອດພີ່ນ້ອງ ປ່າໄມ້ຍັງຄົງອຸດົມສົມບູນ ເປັນທຳມະຊາດນີ້ສວຍສົດງົດງາມຫຼາຍເຂດນີ້. ອັນນີ້ກໍເປັນບ້ານໜຶ່ງ ແບບລັກສະນະຄືບ້ານຮ້າງນີ້ທຸກຄົນ ສີ່ຫຼັງຄາໜຶ່ງເດ້ນີ້ ບໍ່ຮູ້ວ່າບ້ານຫຍັງຊ້ຳ. ບໍ່ໄດ້ຖາມທີມງານເນາະພີ່ນ້ອງ ທີ່ເຮົາກາຍໄປນີ້ ບໍ່ຮູ້ວ່າບ້ານຫຍັງຊ້ຳເດ້ທຸກຄົນ. ເອົາ ຫຼັງຈາກນັ້ນເຮົາກໍເດີນທາງຕໍ່ອີກເນາະທຸກຄົນນະ ໄປແລ້ວໄປອີກທຸກຄົນ ໄປແລ້ວໄປອີກ ເຖິງຊິຍາກສ່ຳໃດເຮົາກໍໄປໃຫ້ມັນເຖິງ. ໃຈຊົງແລ້ວຈຶ່ງດັນດົນມາ ຊີວິດຄືການເດີນທາງ ລຸຍລາວ ທົ່ວລາວ ທ່ຽວລາວພີ່ນ້ອງ ພາພີ່ນ້ອງໄປທ່ຽວໄປຊົມນຳກັນເນາະ. ພູເຂົາແຫ່ງນີ້ເປັນ ສິ່ງທີ່ມະຫັດສະຈັນ ມັນສ້າງຂຶ້ນມາເອງທຸກຄົນ ແລ້ວກະອຸດົມສົມບູນໄດ໋ ເຂດນີ້. ໂອ້ຍ ສັດປ່າເຮົາມານີ້ ກະຮອກກະແຕຍັງແລ່ນຕັດໜ້າຕັດທາງຢູ່ທຸກຄົນ ແລ່ນນີ້ທັງຍັງຫຼາຍ ສັດຍັງຫຼາຍເດ້. ຖືວ່າປ່າໄມ້ຍັງອຸດົມສົມບູນຫຼາຍເຂດນີ້ ມັນຫ່າງໄກສອກຫຼີກ. ສ່ວນຫຼາຍຊາວບ້ານເຂົາເຈົ້ານີ້ ອາໄສເອົາໄມ້ນະມາເຮັດເຮືອນເຮັດຊານລ້ານແປທຸກຄົນ ເອົາຂອງສິ່ງທີ່ທຳມະຊາດນະ ມາເຮັດ ຫຼືວ່າປະດັບເຮືອນຊານລ້ານແປຫຍັງຕ່າງໆນະ ຕາມການຊັກຖາມຈາກທີມງານເຮົາກໍໄດ້ເນາະ. ອ້າວ ມາຮອດແລ້ວທຸກຄົນ ບັດນີ້ມາຮອດແລ້ວ. ຜົວເຈົ້າໄປໃສ? ຢູ່ເຮືອນ. ອ້າວ ບໍ່ໄດ້ໄປດອງ. ດອງໃຜ? ອ້າວ ໃຜບໍ່ມີດອງຢູ່ນີ້ ບໍ່ມີ. ໄປເອົານ້ຳບໍ່? ໄປເອົານ້ຳ ໄປຕັກນ້ຳ. ເອົາເລີຍ. ຕົວເລີຍ ປີຈະຕາຍຈະເດີກະເຮີມ ຕອນໂອ້ຍກະເຮີມ ແຊງປຶບປະທຸຍມາ. ໂອ້ຍ ປຸຍເລີຍ ບໍ່ໄດ້ເລີຍ. ມັນປະລະເລີຍ. ບັນຍາກາດຍາມຄ່ຳໆ ທຸກຄົນ. ນີ້ຄືໝູ່ບ້ານໃນຊົນນະບົດທີ່ບໍ່ມີສັນຍານອິນເຕີເນັດ ບໍ່ມີໄຟຟ້າພີ່ນ້ອງ. ຕອນນີ້ອົງການເຂົາເຈົ້າກໍມີນ້ຳລິນນະ ກຳລັງຕໍ່ນ້ຳລິນນະ ໃຊ້ນ້ຳລິນ ເພາະມັນອຶດນ້ຳແດ່ ບາດນີ້ໄດ້ນ້ຳລິນມາຈາກພູເຂົາເນາະ. ຊາວບ້ານເຂົາເຈົ້າກໍນັ່ງແອ່ນນັ່ງລົມດຽວນະ ໂຊເລກັນຫຼັງຈາກຝົນຕົກແລ້ວທຸກຄົນ. ວິວພາບທຳມະຊາດ ແລ້ວກໍບັນຍາກາດທີ່ສວຍສົດງົດງາມ ໃຫ້ເຮົາໄດ້ເບິ່ງໄດ້ຊົມໄດ້ເຫັນ ດັ່ງເຊັ່ນວ່າ ບ້ານທີ່ເກົ່າແກ່ບູຮານມຸງດ້ວຍໃບຕອງຄໍ. ຫຼັງນີ້ແຮກເຕັກຫາກໍມຸງໃໝ່ໆ ທຸກຄົນ. ຖ້າມຸງຖີ່ນີ້ອາຍຸການໃຊ້ງານຈະໄດ້ 6 ປີນະ 6 ປີທຸກຄົນເນາະ. ໄດ້ 6 ປີທຸກຄົນເດີ 6 ປີຫຼື 7 ປີນະ. ແກ່ໃສ່ລົດໄຖມາ ຕາມການຊັກຖາມຈາກຊາວບ້ານ ເອົາມາຈາກປ່າ ຫຼືວ່າຈາກພູເຂົາໄດ໋. ເປັນເຮືອນນ້ອຍໆ ເລັກໆນ້ອຍໆນະ ກະຕ໊ອບກະແຕັບທຸກຄົນ ທີ່ເຮົາໄດ້ເຫັນເນາະ. ບໍ່ມີຕະຫຼາດ ບໍ່ມີວັດວາອາຮາມຫຍັງເນາະ ເປັນຊົນນະບົດທີ່ຫ່າງໄກແທ້ໆ ພີ່ນ້ອງ. ໂອ້ ເຂົາເຈົ້າກໍພັດເຂົ້າເທິງພຸ້ນທຸກຄົນ ເທິງເຮືອນ ເນື່ອງຈາກຝົນຕົກນະ ທາງລຸ່ມກໍໄກ່ກິນແຊວໆຢູ່ໄດ໋ນະ. ວັນນີ້ກໍໄດ້ຊົມບັນຍາກາດທີ່ອາກາດເຢັນດີເດ້ ເພາະວ່າຝົນຕົກທຸກຄົນເລີຍ. ໂອ້ ໄດ້ທຸກຄົນ. ເຂົ້າຕຳບໍ່ ຫຼືເຂົ້າສີເອົາບໍ່? ສີເອົາ. ສີເຮືອນພີ່ນ້ອງ. ລາວພັດຢູ່ເທິງເຮືອນພຸ້ນເດ້ທຸກຄົນ. ທາງລຸ່ມກໍເປັດໄກ່ກິນສະບາຍ. ຮະ ນີ້ລະບັນຍາກາດພີ່ນ້ອງໃນຊົນນະບົດ ສ່ວນຫຼາຍກໍໃຜໃຊ້ແຜ່ນໂຊລາເຊວນະ ພໍມີທຶນມີຮອນເລັກນ້ອຍກໍໃຊ້ແຜ່ນໂຊລາເຊວ ພໍໄດ້ໄຕ່ຍາມກາງຄືນນະທຸກຄົນ ເພາະວ່າມັນບໍ່ມີໄຟຟ້າເດ້ເນາະພີ່ນ້ອງ. ບ້ານນີ້ບໍ່ມີໄຟຟ້າເດ້ ບ້ານຫ້ວຍແຮດເນາະ ເມືອງບົວລະພາ ແຂວງຄຳມ່ວນພີ່ນ້ອງເນາະ. ຊົນນະບົດທີ່ຫ່າງໄກສອກຫຼີກ ຖືວ່າເຕັມໄປດ້ວຍພູເຂົາອ້ອມລ້ອມນະ. ຖ້າໃຜໄດ້ມາສຳຜັດຕົວຈິງນະ ຖືວ່າສຸດຍອດໃນພາບບັນຍາກາດທີ່ສວຍສົດງົດງາມໄດ໋ທຸກຄົນ. ແລ້ວກໍຜູ້ສາວກໍຫຼາຍ ແຕ່ສ່ວນຫຼາຍເຂົາເຫັນເຂົາປົບກ່ອນແຫຼະ ບໍ່ໄດ້ຖ່າຍທອດຖ່າຍທຳໃຫ້ພີ່ນ້ອງໄດ້ເບິ່ງຊ້ຳນະ ບັນດາສາວໆນະ. ສວນໝາກຂິດ ສວນຜັກ ຫຍ້າຄ່າຂີງເຂົາເຈົ້າທຸກຄົນເນາະ. ນີ້ ໂຕນີ້ມັນເກົ່າແລ້ວ ມັນເຫັນແລ້ວ ເຂົາເຈົ້າກະມ້າງເອົາມາປະໄວ້ນະທຸກຄົນນະເນາະ. ບັນຍາກາດໃຫ້ພີ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໄດ້ທຸກຄົນເດີ. ຖືວ່າເປັນອີກຈຸດໜຶ່ງ ມຸມທີ່ດີທີ່ສຸດນະທຸກຄົນນະ. ຂຶ້ນມາຈຸດມຸມສູງນີ້ຈະເຫັນແບບລັກສະນະໄຊໂດນເລີຍທຸກຄົນ. ຕາຍ ນີ້ແຫຼະບັນຍາກາດໃນໝູ່ບ້ານຊົນນະບົດແຫ່ງນີ້ ເຮົາໄດ້ມາສຳຜັດຕົວຈິງແລ້ວຄັກສຸດຍອດອີ່ຫຼີນະເນາະ. ມີພູເຂົາອ້ອມລ້ອມ ບໍ່ຮູ້ທາງເງາະທາງຊິເລີເລີຍພີ່ນ້ອງ ເຮົາມານີ້. ສູດອາກາດບໍລິສຸດທີ່ແທ້ຈິງພີ່ນ້ອງເອີຍ. ໂອ້ ທາງນັ້ນຈະເປັນທົ່ງນານະ ເຮົາຂຶ້ນມາເທິງເພື່ອເຮົາຈະແນມເຫັນນະ ມີທົ່ງນາເດ້ ບ້ານນີ້ນາກວ້າງເຕີບເດ້ພຸ້ນ. ໂອ້ຍ ທຸກຄົນເນາະ ນີ້ແຫຼະບັນຍາກາດທີ່ແທ້ຈິງທຸກຄົນເອີຍ. ເຮືອນທີ່ມຸງດ້ວຍໃບຕອງຂໍເນາະ ທົນທານພີ່ນ້ອງ. ແຖວບ້ານເຮົາບໍ່ມີແລ້ວ ບໍ່ມີໃຫ້ເບິ່ງໃຫ້ເຫັນແລ້ວເນາະ. ອັນນີ້ຍັງອຸດົມສົມບູນພີ່ນ້ອງເອີຍ. ສະບາຍດີ. ໂອ້ຍ ນັ່ງແອ່ນັ່ງລົມກັນຢູ່ນີ້ ຊິນຳໄຮ່ມື້ອື່ນບໍ່? ນັ່ງແອ່ ມື້ອື່ນໄປສັກໄຮ່ສັກພູນ. ຢ່າວ່າແລ້ວງານດອງ ປະເພດລະເພີບດອງ. ດອງກໍວຽກດອງແຫຼະ. ໃນນັ້ນບໍ່? ດອງ ຜູ້ຍິງລະບໍ່ຮູ້ແນວດອງນະ. ໃນນັ້ນບໍ່? ວ່າຜູ້ຍິງກໍໄປຟ້ອນລຳວົງ ເຕັ້ນລຳວົງ. ໂອ້ຍ ບໍ່ຈັກຮອດຟ້ອນຜູ້ດອຍ. ແນວນັ້ນ ຈັກແນວໃດຟ້ອນ. ວ້າ ແຕ່ເຮົານີ້ຮ້ອງຄາຣາໂອເກະອີກ ຜູ້ຍິງແທ້ນະ. ແຕ່ພວກ ມ່ວນ. ໂອ້ ເຮົາລາວເທິງ ໂອ້ ລາວເທິງ ຮູ້ແຕ່ເຮັດໄຮ່ນັ້ນແຫຼະ ຜູ້ຍິງລາວເທິງ ກິນເຫຼົ້າກິນເບຍບໍ່ຮູ້. ຈັກແນວໃດເຂົາກິນເຫຼົ້າ ຈັກແນວໃດກິນເບຍ. ລອງເບິ່ງເຮີ້ຍ ມ່ວນຄືດຽວແຫຼະ ກິນເຂົ້າໄວ້ເນາະ. ໄປຢ້ານຜົວຮ້າຍ. ເອົາຫຼານບໍ່ນີ້? ເອົາລູກເອົາຫຼານ. ຫຼານ ບັດຜົວປະໄປເຮັດແນວໃດ? ວ່າຢູ່ຜູ້ດຽວຊິມ່ວນບໍ່? ແມ່ນນັ້ນ ເຄີຍຢູ່ນຳຜົວເລີຍເນາະ. ຜົວໄປສັກໄຮ່ເຈົ້າລະໄປ. ເຮົາໄປກິນດອງເຮົາ. ໂດຍຍ່າເອີຍ. ໄປຟ້ອນນັ້ນເດນັ້ນແຫຼະ. ຟ້ອນນັ້ນນີ້ ໂອ້ຍ ຜົວຊິຟ້ອນນຳໃຜຊະ? ບໍ່ແມ່ນບໍ່ຈັດລຳວົງ ຜົວຊິຟ້ອນ. ລະວັງເດີ. ເຮົາບໍ່ຢາກຟ້ອນແນວນັ້ນ ຜົວເວົ້າ. ຄົນໃໝ່ແລ້ວ ແນວນັ້ນເນາະ. ໂອ້ ຢ້ານວ່າຜົວເຮັດໄດ້ກໍເມຍກໍເຮັດໄດ້ ມີແມ່ນເນາະ. ເຮັດກໍເຮັດແນວນັ້ນນະ. ຢາປຸຢູ່ໂຊນບໍ່ນະ? ໂອ້ ພໍໄດ້ສູບເນາະ. ບໍ່ໄດ້ປູກກໍຂໍນຳໝູ່. ໄປໄຮ່ກໍເອົາໄປນຳແຫຼະເນາະ. ບໍ່ໄດ້ແຫ້ງເດີ ບໍ່ໄດ້ແຫ້ງ ເສຍຫຍ້າໄຮ່ເນາະ. ເຂົາ ໂອ້ຍ ຢາໄດ້ລືມ. ໂອ້ ນີ້ແຫຼະຊາວບ້ານເຂົາເຈົ້າພີ່ນ້ອງ ຢູ່ໃນທຳມະຊາດງາມຫຼາຍ. ໃບຕອງຂໍ ມຸງເຮືອນມຸງຊານກໍໄດ້ ຢູ່ແຕ່ເທິງພີ້ພີ່ນ້ອງເອີຍ. ເຮົາຂຶ້ນມາຈຸດມຸມສູງນີ້ ປາດເຕີ ສຸດຍອດເລີຍ ທຳມະຊາດນີ້ງາມອີ່ຫຼີ. ຊາວບ້ານຊຸເຈົ້າສະລຶງເລີຍເນາະ ມີຢູ່ເບິ່ງແລ້ວເນາະ. ເຮົາຜູ້ບໍ່ລຶງນີ້ຈະເຫັນແລ້ວນີ້ ມາ ຈະມາຕະຫຼອດ. ເຮັດໃດກິນໄປເລີຍນະ. ຈ້າຊັ້ນ ນັ່ງເຝົ້າລູກໃພ້. ນັ່ງເຝົ້າລູກໃພ້ເຮັດກິນ ຕົ້ມໝີ່. ໂອ້ຍ ຢ່າວ່າໄດ້ເຕົ້າໄດ້ແລ່ນມາແຕ່ພຸ້ນ ແຕ່ປ່າເພິ່ນບໍ່ມີເນາະ ບ້ານເຮົາກະ ຫຼືວ່າມີໄດ້ໄປຫາບໍ່? ໄດ້ໄປຫາ. ບໍ່ມີເລີຍນີ້ ເຕົ້າແລ່ນ ແລ່ນເລີ່ມບໍ່ມີແລ້ວ ແລ່ນເນາະ ຍັງແຕ່ຮອກກະແຕ ໝູປ່າເດ້ຊະ. ໝູປ່າຫຼາຍ. ເອີ ໝູປ່າຍັງໄດ້ຢູ່ເນາະ ໄດ້ກະຈັກຊິເອົາຫຍັງ ໄດ້ກະພໍແຮງ. ຈັກຊິເອົາແນວໃດຈັ່ງໄດ້ມັນເນາະ. ເອີ ຢາກເຮັດແທ້ ປະຖືກກວາງປະຢ້ານໂທດ. ຖືກກວາງປະຢ້ານໂທດ. ເອີ ປະຢ້ານໂທດອີກ ໂອ້ຍ ບໍ່ກຳເວນ. ເຂົາຫ້າມບໍ່ກວາງນະ? ເຂົາຫ້າມ ເຂົາບອກ. ເອີ ລະຢ່າເຂົາບອກ. ອັນຊິຈານີ້ລົດກໍຂຶ້ນມາບໍ່ໄດ້ນີ້ເນາະ ໄດ້ແຕ່ຍ່າງ. ໄດ້. ຮະ? ໄດ້. ຂຶ້ນມາທາງເລີລົດ. ແນ ແບກເອົາ. ແບກເອົາ ປາ ເກັ່ງອີ່ຫຼີເຈົ້າເນາະ ແບກໄດ້ຮອດລົດພຸ້ນນະ. ເອີ ແຮງ ຄົນບໍ່ຂັບມັນບໍ່ຂຶ້ນໄດ້ ຄືຜູ້ດອຍ ຂຶ້ນບໍ່ໄດ້ກໍຕ້ອງໄດ້ແປງທາງຄືນນີ້ແມ່ເຖົ້າເອີຍ. ດິນພຽງກໍມັນບໍ່ຂຶ້ນ ຄົນບໍ່ຂັບນີ້. ແມ່ນໆ. ເມົາກໍຂັບ. ໂອ້ ເອົາໄປເຊົ່າໂຮງແຮມເລີຍ. ເອີ ເຄີຍເຫັນຢູ່ໂຮງແຮມເນາະ. ມັນບໍ່ເຄີຍກໍເວົ້າມ່ວນນັ້ນແຫຼະ. ເອີ ເຫັນແຕ່ໃນໂທລະທັດເນາະ. ໂອ້ ຜູ້ສາວເດ້ເນາະ. ລູກໃພ້ພຸ້ນນີ້. ໂອ້ ຜູ້ສາວຕະຫຼາດ ມາແຕ່ບ້ານເລີຍ ລູກໃພ້ ໄດ້ລູກໃພ້ບ້ານເລີຍ. ບ້ານຜາຫອມ. ຜາຫອມພຸ້ນ ໄກເຕີບບໍ່ແຕ່ນີ້ໄປ? ກາຍບົວລະພາ. ໂອ້ ໄກເນາະ. ກາຍປ່ານ້ຳ. ກາຍປ່ານ້ຳ ບົວລະພາ. ຜິງໄຟພ້ອມບໍ່ນີ້ ຮະ? ບໍ່ເນາະ ນັ່ງແອ່ນນັ່ງລົມດີ ສອງເຖົ້າເຝົ້າເຮືອນ. ເອີ ເອີ ສອງເຖົ້າເຝົ້າເຮືອນ. ເຝົ້າເຮືອນແລ້ວ. ໂອ້ ສາວແພດເພິ່ນພາເລາະລຸ່ມ ນີ້ກໍໄປຜູ້ດຽວເລາະມານຳເຂົາເຈົ້າ. ບໍ່ຊອກຫາອຶບຫຍັງຜູ້ສາວ ໄປນຳເຮົາແດ່ ໄດ້ດອກ 10 20 ພັນ ເວົ້າໃຈເອົາ. ແນ່ນະ ເຮົາກໍໄປ. ໂອ້ຍ ບໍ່ຮູ້ພາສາຊິເຈົ້າ ເຂົາປົບວຶ້ນແຫຼະ. ໂອ້ຍ ບໍ່ຍາກ ເລື່ອງ ບໍ່ຍາກ ພາສານີ້. ເອີ ແນວນັ້ນເນາະ. ບໍ່ອຶດດອກ. ໄດ້ໂລດບໍ່? ເອີ ໂອ້ ສະແດງວ່າຜູ້ສາວຫຼາຍຢູ່ບ້ານເຮົາເນາະ. ບໍ່ອຶດຫຍັງຜູ້ສາວ. ໂອ້ ມືເຂົາໄດ້ ມີແຕ່ຜູ້ຍິງປີນີ້. ໂດຍ ຈັກແຫຼະ ຢ້ານວ່າ 15 ປີເພິ່ນເອົາຜົວເບິດແລ້ວເນາະ. ອ້າວ ສາວແມ່ຮ້າງເອົາເນາະເນາະ. ແມ່ຮ້າງກໍໄດ້ ແມ່ກະມາຍກໍໄດ້. ເອີ ບໍ່ອຶດເນາະ. ເອີ ແມ່ກະມາຍນະ ເຂົາເປັນມາຍນັ້ນບໍ່ ແມ່ມາຍນັ້ນ. ເອີ ແມ່ຮ້າງນີ້. ມັນນັບຖືເຂົາແມ່ຮ້າງ ຜົວເຮົາປະ ເອີ ແມ່ຮ້າງ ຜົວເຮົາຍັງບໍ່ແມ່ຮ້າງເນາະ. ເວົ້າໄປເນາະ. ເອີ ໂອ້ຍ ຂາຍຊາດໝູ່ເດ້ນີ້. ຈະແມ່ນຂາຍຊາດ. ເອີ ໂອ້ ໄປຫາຊ່ອນຫາປາກໍໄດ້ບໍ່ ບ້ານເຮົານີ້ ພໍໄດ້ກິນບໍ່? ຄັນ ຄັນນະ. ຫຍັງຄັນຄວາມໝາຍ? ຄັນຫອຍ ຫອຍ. ເອີ ຫອຍຄັນ ຫອຍຄັນຫຼາຍ. ເອີ ລົງຫັ້ນ ໂອ້ຍ ເປັນຕຸ່ມເປັນຕຸ່ມໝົດລູກເອີຍ. ແມ່ນໆ ໂອ້ ຍາກ ຈັກຊິແກ້ໄຂແນວໃດເດ້ ເຮົາກໍຍອມໄດ້ຫອຍຄັນນີ້. ເຮົາກໍພໍແລ້ວ ໄປເກັບຫອຍນຳເຂົາເຕັມໝົດເລີຍ. ອັນນີ້ລູກເຮົາ ລົງໜ້ອຍດຽວໜຶ່ງກໍຊົມໜ້ອຍດຽວ ລົງເພງນີ້ກໍເພງນີ້ໂລດ. ເພງນີ້ກໍເພງນີ້. ຂໍອະນຸຍາດ ລົງຮອດເພງນີ້ ມັນຊິເອົາມັນບໍ່ແຖວຫວ່າງຂາເດ້. ເອີ ໂອ້ຍ ແອວກໍໝົດແລ້ວ ແອວນັ້ນ. ຜູ້ຊາຍຜູ້ຍິງກໍບໍ່ເຫຼືອບໍ່ ຟາດມັນບໍ່? ໂອ້ຍ ມັນ ກິນເບິດເນາະ. ມັນເລືອກຜູ້ຊາຍ ໂອ້ຍ ມັນເລືອກຜູ້ຍິງບໍ່? ແມ່ນແລ້ວເນາະ. ໂອ້ ບ່ອນແພງກໍມັນເຮັດ ຫອຍຄັນນີ້ມັນບໍ່ຢ້ານ. ມີແຕ່ໄປຫາໜໍ່ໄມ້ເນາະ. ເອີ ເລີ່ມເອາະແລ້ວ ຝົນຕົກນີ້ເນາະ ພໍໄດ້ກິນ. ເອີ ຖ້າອີກ ຖ້າອີກ. ເອົາແລ້ວບາດນີ້ ຈັກຊິແກ້ໄຂນີ້ເດີ ນີ້ຊະ ນີ້ ຕົ້ມໄກ່ນີ້ນະ ໃນເຮືອນນີ້ຍາບໆຢູ່. ໄກ່ລະຕົ້ມບໍ່ໄດ້ລະແລ້ວ ຕໍ່ຈ້ຳແຈ່ວຊື່ ຈ້ຳແຈ່ວຊື່ໆກໍແລ້ວເນາະ. ເອີ ຫາຜັກແຖວນີ້ບໍ່ໄດ້ ປູກຜັກນີ້ແຫຼະພໍໄດ້ກິນ. ນ້ຳເດ້ ນ້ຳສະດວກຢູ່ບໍ່ບ້ານເຮົານີ້? ນ້ຳແຫ້ງ. ເອີ ແຫ້ງປີນີ້ເນາະ. ອັນເຊນ້ອຍພາຍຸໄກ ອັນເຊກອກພາຍຸໄກເນາະ. ຢູ່ພຸ້ນບໍ່ ເຊກອກນະ ຢູ່ພຸ້ນບໍ່? ນີ້ເຊກອກ ເອີ ຈະເປັນຄັນ ອາບບໍ່ໄດ້. ອາບບໍ່ໄດ້ເຊກອກ. ມັນຄັນ ຫ້ອຍຄັນຂຶ້ນມາເລີຍ. ເອີ ປາມີກໍເອົາບໍ່ຢູ່ເນາະ ປາກໍບໍ່ກິນຫອຍຄັນເນາະ ມີແຕ່ຫອຍຄັນກິນຄົນ. ອ່ະ ເລາະໄປຕໍ່ອີກພີ່ນ້ອງເອີຍເນາະ ຊົມບັນຍາກາດຍາມແລງທີ່ໝູ່ບ້ານຫ້ວຍແຮດ. ການຍ່າງລົງເຮືອນຂອງເຂົາເຈົ້ານີ້ພີ່ນ້ອງເບິ່ງກະ ຄັນແບະຂອງໜັກໆຂຶ້ນມານີ້ຍາກເລີຍເນາະ. ໂອ້ ເອີ້ນສະກັນເລີຍພີ່ນ້ອງ. ຖາມແດ່ເລີນະ ໄປການມຸມແລງບໍ່? ບໍ່ເຂົ້າໃຈພາສາຊຸລາວນະພີ່ນ້ອງ ເວົ້າຢອກເຂົາເນາະ ເພາະວ່າເຮົາບໍ່ເປັນພາສາຊຸລາວ. ເປັນແຕ່ບ້ານສວນນະ ເປັນແຕ່ສະບາຍດີເທົ່ານັ້ນແຫຼະພີ່ນ້ອງເອີຍ. ໂອ້ ມຸງໃບຕອງຄໍນີ້ມັນທົນທານເນາະ. ຜູ້ເລີ ເພິ່ນຈະໄປຊື້ສັງກະສີມາກໍພໍແຮງ ກໍເລີຍມຸງໃບຕອງຄໍນີ້ແຫຼະເນາະ. ໄດ້ເງິນແລ້ວໄດ້ໝົດເນາະ ແຕ່ບໍ່ໄດ້ເງິນກໍພໍຢູ່ຢູ່ ເອົາໃບຕອງຄໍນີ້ມາມຸງເນາະ. ພໍຢູ່ແບບນີ້. ແຄ່ຍາກນີ້. ໂດຍ ທຸກຍາກນີ້ແຫຼະ. ນີ້ຄືພາບບັນຍາກາດໃນຊົນນະບົດພີ່ນ້ອງເນາະ. ດີໃຈທີ່ໄດ້ມາທ່ຽວມາຊົມມາເບິ່ງມື້ນີ້ ມາຮອດມາເຖິງ. ໄປພີ່ນ້ອງເອີຍ ຖ້າເຮົາໄດ້ມາສຳຜັດຕົວຈິງແບບນີ້ ເຮົາກໍປະທັບໃຈຫຼາຍນະ ມີຄວາມສຸກໄປອີກແບບທຸກຄົນ. ໄກ່ຂັນພີ່ນ້ອງ. ໂອ້ ງົວນີ້ມາອີກແລ້ວທຸກຄົນ. ກ່ອນເຮົາເຫັນຢູ່ພຸ້ນນະ ຄັບມາພີ້. ເຂົາແອດລົ້ມດຽວພີ່ນ້ອງ ບໍ່ຮູ້ເລື່ອງນຳເຂົາເນາະ. ໂອ້ ແຊວຢູ່ທຸກຄົນ. ໂອ້ ງົວຫຼາຍຂະໜາດພີ່ນ້ອງ ເຕັມເລີຍໃນກາງບ້ານນີ້ເນາະ. ລົດບໍ່ສູ່ທ່ຽວທຸກຄົນ ບໍ່ຄ່ອຍເຫັນເລີຍນະ ເຫັນແຕ່ຮອຍລົດຈັກເທົ່ານັ້ນແຫຼະ ໝູ່ບ້ານນີ້ເນາະ. ມາແລ້ວກໍແບ່ງປັນດຽວ ຜັກອີ່ຕູ່ທຸກຄົນ. ແຕ່ບ້ານເຂົາ ພາສາບ້ານເຂົາເຈົ້າຊິເອີ້ນແນວໃດລະ ບາງໃດລືມແລ້ວພີ່ນ້ອງເອີຍ. ໂອ້ ໄປການແລ້ວມື້ແລງໄດ້ໂຄມພຸ້ນເນາະ. ໄປການຂຽດ. ພໍໄດ້ກິນແຖວບ້ານເຮົານີ້ ພໍໄດ້ກິນຢູ່. ອຶ່ງບໍ່ມີບໍ່? ບໍ່. ອຶ່ງບໍ່ມີເນາະ ມີແຕ່ຂຽດໝູ ໄດ້ແຕ່ຂຽດໝູ ຂຽດກະບາດ. ຄືວ່າອຶ່ງຢາງມັນຮ້ອງອຶ່ງອ່າງອ່າງຢູ່ ບໍ່ຫຼາຍບໍ່ບ້ານເຮົາ? ບໍ່ຫຼາຍ ມັນບໍ່ໄດ້ຄືທາງໃຕ້. ຫຼາຍກໍເລັກນ້ອຍສີ່ຫ້າໂຕເນາະ. ບໍ່ພໍຕົ້ມ. ທາງໃຕ້ແລ້ວເຂົາຂຸດເອົາ. ຈານເພັດບໍ່? ແມ່ນ ຈານເພັດຫັ້ນນະ. ວິຖີລາວ. ແມ່ນພັນລະຍາເພິ່ນບໍ່ນີ້? ບໍ່ ສາວແພດອັນນີ້ ພາເພິ່ນມາທ່ຽວຊົມ ເພິ່ນກໍເຫງົາຜູ້ດຽວ ເລີຍພາເພິ່ນມານຳ. ທາງລຶ້ງເຄີຍດຽວມາພັກນຳເພິ່ນນັ້ນແຫຼະເມື່ອຄືນນີ້ ຕອນແລກກໍມາພັກຢູ່ພຸ້ນ. ແມ່ນ ເພາະວ່າເພິ່ນກໍຢູ່ຜູ້ດຽວ ກໍເລີຍພາເພິ່ນມາທ່ຽວຊົມນຳ ຊົມບັນຍາກາດ ຕ່າງຍ່າງເລາະຜ່ອນຄາຍ. ງົວເຈົ້າໄດ້ຫຼາຍເລີຍເນາະ ງົວໃນບ້ານບໍ່? ບໍ່ ງົວເຂົາໝົດບ້ານນັ້ນແຫຼະ. ໂອ້ ມັນເຮັດໃຫ້ຊິຈື່ ມັນມາໂຮມກັນນີ້ຈື່ບໍ່? ຈື່ຢູ່ ງົວໃຜງົວມັນ. ຊິນເຄີຍເລີຍເນາະ. ໂອ້ ພີ້ເນາະ ແຖວນີ້ສະແດງວ່າຫຍ້ານີ້ຍັງອຸດົມສົມບູນຢູ່. ທຳມະດາຢູ່. ພີ້ໄດ໋ ພີ້ໄດ໋ ມີແຕ່ຕາມໂຕນະ ມັນເປັນພະຍາດຈື່ໆນະ. ເຂົາບໍ່ຊັ້ນໄດ້ພີ້ຄູ່ໂຕເລີຍນີ້ ຈົນລາວບໍ່ເຫັນງົວເຖິກເນາະ. ເຂົາຂາຍເບິດແລ້ວ. ງົວເຖິກແລ້ວເຂົາຂາຍ ມັນຕິດເຊີງສ່ວນຫຼາຍບໍ່? ແມ່ນບໍ່ເຮົາເອົາ? ເຂົາຂາຍເບິດແລ້ວ. ຂີ້ຄ້ານໄປຫາເນາະ. ແລ້ວໂພດ ແບບຄົນເຮົານີ້ແຫຼະເນາະ. ສະບາຍດີ ສະບາຍດີ. ແຂງແຮງ ແຂງແຮງ. ໂອ້ ຫຼໍ່ຂຶ້ນກວ່າເກົ່າແລ້ວດຽວນີ້ນະ. ເຂົາວ່າຊິຂາຍງົວນີ້ ແຕ່ງເອົາເຈົ້ານີ້ ຊິເອົາບໍ່ນີ້? ຮະ? ຂາຍເບິດນີ້ບໍ່? ຂາຍເບິດນີ້ ເບິດນີ້ລະເອົາ. ພາສາວແພດມາທ່ຽວນຳມື້ນີ້ ບ້ານຕຸກວິຖີລາວພີ່ນ້ອງ. ເມີຍ ເຫງົາເນາະ ມາຢູ່ຜູ້ດຽວກໍເຫງົາ. ທ່ຽວຊົມນຳ ຈົນໄດ້ກໍກັບແລ້ວ ບັດນີ້ຄ່ຳແລ້ວພີ່ນ້ອງເອີຍ. ເພິ່ນກໍຍັງໂສດເດີພີ່ນ້ອງເດີ. ທັກທາຍໄດ້. ໂອ້ ທ່ານນັ້ນກໍຫາບນ້ຳເນາະ ເນາະ ຫາບນ້ຳກິນມາກິນ. ຄັ້ງທີ່ໄດ້ເດີນທາງມາບ້ານຫ້ວຍແຮດແຫ່ງນີ້ເນາະ ຄັນເຮັດຄລິບວິດີໂອ ຖືກຜ່າຕັດ ໂດຍ ກໍເລີຍຍາກເນາະ. ເກີດອຸບັດຕິເຫດບໍ່? ນ້ຳ ອຸບັດຕິເຫດນີ້ ເທດນຳພຸ້ນແຫຼະ. ເອີ ລະມາຢູ່ພີ້. ໄປຫຼິ້ນເລີຍ. ໄປຫຼິ້ນບໍ່? ມັນມາໄດ້ 2 ປີ 3 ປີແລ້ວ. ໂອ້ ມາຢູ່ ໂອ້ ຍັງບໍ່ດີຄັກຢູ່ເນາະ. ມາຢູ່ພີ້ເລີຍບໍ່? ເອີ ໃຫ້ຫາຍດີໄວໆເດີ ຫາຍດີໄວໆ. ດຽວມາເອົາເມຍຢູ່ພີ້ບໍ່ແມ່ນບໍ່? ເວົ້າດູ ໃຫ້ຫາຍດີໄວເດີ. ເຂົາກໍວ່າໃຫ້ຫາຍດີໄວ ໆ. ອັນນ້ອຍຈໍໂບແລງຈື່ ແລງເມົາ. ລາວບໍ່ເຂົ້າໃຈ. ໂອ້ ລາວເກີໝູ ສາວນ້ອຍເກີໝູທຸກຄົນ. ເອົາໝາກຫຍັງເກືອມາ? ເຂົາເອີ້ນວ່າອາລີກເນາະ. ມັນຕົ້ນບໍ່? ພວງເນາະ ພວງ. ເອີ ພວງ. ມັນຕົ້ນ. ໂອ້ ຍາມນີ້ຍັງມີມັນຕົ້ນຢູ່. ມານຳ ປາລຳ. ຖາມດູ ລາວຄືເກີໂຕນ້ອຍກ່ອນໂຕໃຫຍ່ເດ້. ຮະ? ອັນນັ້ນບໍ່ແມ່ນໝູລາວ. ໂອ້ ລາວກໍເລີຍຍາມເນາະ. ເປັນໝູເຮືອນອື່ນ ແຕ່ວ່າເຂົາເຈົ້າຈະປ່ອຍສະເລີຍເນາະ. ງົວຄວາຍຄືກັນ ບໍ່ໄດ້ເອົາເຂົ້າເລ້ງ ບໍ່ໄດ້ເອົາຫຍັງເລີຍ ຢູ່ປ່ອຍຕາມເດີ່ນບ້ານຮ້ານຫຍ້າ. ມີແຕ່ລະວັງເອົາເອງເນາະ. ໃຫ້ແຕ່ ໂຕນ້ອຍນີ້ບໍ່ແມ່ນບໍ່ນີ້? ບໍ່ໄດ້ເດ້ ໝູໃຜໝູມັນເດ້. ຢ້ານມັນບໍ່ອີ່ມ ເຂົາເຈົ້າເກືອມັນຕົ້ນເນາະ ໃນເຂດນີ້ ນ້ອຍໆ ເນາະ. ໂອ້ ຈົບອີ່ຫຼີເນາະ ສາວນ້ອຍ ດຸອີ່ຫຼີ. ຊົນນະບົດກໍຊິປະມານນີ້ພີ່ນ້ອງເອີຍ. ໄປ ເຮົາກໍຊິໄດ້ເດີນທາງກັບແລ້ວມື້ນີ້ ເມືອກ່ອນເດີ ບາຍບາຍ. ລົງທາງນີ້ເຫາະ? ເລາະເອົານີ້ລະເມືອເລີຍໄດ໋ ອອກເມືອເລີຍ ຄ່ຳເລີຍເດ້.